ເບິ່ງກັນເລີຍ. ອຸປະກອນມີ ປ້າຍຫ້ອຍເຄື່ອງ, ເຈ້ຍສີ, ສໍ, ຄັດເຕີ, ມີດຕັດ, ສະກອດສອງໜ້າ. ສຳເລັດແລ້ວ ງ່າຍໆ ໃຜກໍສາມາດເຮັດໄດ້. ຖ້າໃຜສົນໃຈຢາກມາເຮັດ DIY ຫຼື ຢາກມາເບິ່ງເຄື່ອງທີ່ເຮົາປະດິດ ມາໄດ້ເລີຍທີ່ຮ້ານດັກແດ້ ຮ່ອມ 4 ບ້ານໂພນສີນວນ.